ສະບາຍດີທຸກໆທ່ານທີ່ກຳລັງຮັບຟັງ ແລະ ຮັບຊົມ. ສຸພາສິດບູຮານລາວ ຄຳວ່າໄປຢຽບໝາ ມາຢຽບຂຽດນັ້ນ ມີຄວາມໝາຍວ່າແນວໃດ? ຂ້າພະເຈົ້າຈະໄດ້ອະທິບາຍໃຫ້ຟັງດັ່ງຕໍ່ໄປນີ້. ໃນສະໄໝກ່ອນຢູ່ບ້ານເຮົາ ເມື່ອຮອດຍາມເຮັດໄຮ່ເຮັດນາ, ຊາວນາຕ້ອງລຸກເດິກຕື່ນເຊົ້າ ກ່ອນຕາເວັນຈະຂຶ້ນ ເພື່ອໄປເຮັດວຽກເຮັດໄຮ່ເຮັດນາ. ຍ້ອນວ່າຍັງມືດຢູ່ ຈຶ່ງເຮັດໃຫ້ເຂົາເຈົ້າບໍ່ສາມາດແນມເຫັນຫຍັງໄດ້ຢ່າງຈະແຈ້ງ. ດັ່ງນັ້ນ ເມື່ອຍ່າງໄປ ເລີຍໄປຢຽບເອົາໝາທີ່ນອນຢູ່ເດີ່ນບ້ານ. ນີ້ລະຄືທີ່ມາຂອງຄຳວ່າໄປຢຽບໝາ. ສ່ວນຄຳວ່າມາຢຽບຂຽດນັ້ນ ແມ່ນໄດ້ມາຫຼັງຈາກທີ່ຊາວນາໄດ້ເຮັດວຽກໝົດມື້ແລ້ວ. ເວລາເຂົາກັບບ້ານກໍເປັນເວລາມືດ, ຊາວນາບໍ່ສາມາດແນມເຫັນຫຍັງໄດ້. ເມື່ອຍ່າງກັບມາ ຈຶ່ງໄປຢຽບເອົາຂຽດທີ່ກຳລັງອອກມາຫາກິນໃນເວລາຄ່ຳຄືນ. ສະຫຼຸບແລ້ວ, ຄຳວ່າໄປຢຽບໝາ ມາຢຽບຂຽດ ກໍມີຄວາມໝາຍຫຍໍ້ໆວ່າ ຊາວນາລຸກໄປເຮັດນາແຕ່ເຊົ້າໆ, ເວລາກັບມາກໍເປັນເວລາຄ່ຳມືດແລ້ວ. ມາຮອດນີ້ ຫວັງວ່າທ່ານຄົງເຂົ້າໃຈສຸພາສິດບົດນີ້ແລ້ວ. ຖ້າທ່ານມັກວິດີໂອນີ້ກໍຢ່າລືມແຊ ແລະ ກົດໄລ. ຂໍຂອບໃຈທຸກທ່ານທີ່ຕິດຕາມຮັບຊົມ ແລະ ຮັບຟັງ. ຂໍໃຫ້ໂຊກດີມີໄຊ ແລ້ວພົບກັນໃໝ່ໃນວິດີໂອໜ້າ. ລາກ່ອນ. ບາຍບາຍ.